ເອົາ ສະບາຍດີ ສະບາຍດີ ຍາມເຊົ້າໆເດີພີ່ນ້ອງ. ມື້ນີ້ນ້ຳແກງຂຶ້ນພີ່ນ້ອງ ນ້ຳແກງຂຶ້ນແລ້ວກໍເລີຍມາຈອບນົກ ຈອບນົກເຂົາ ຈອບນົກເຂົາມາກິນເຂົ້າພີ່ນ້ອງ ຢູ່ນາຫວ່ານເຂົາເຈົ້ານີ້. ຝົນບໍ່ຕົກກໍນ້ຳແກງພີ່ນ້ອງເອີຍ ກໍເລີຍມາຈອບນົກມື້ນີ້ ມາຈອບເບິ່ງນົກເຂົາລົງກິນເຂົ້ານາຫວ່ານພີ່ນ້ອງ. ບັນຍາກາດຍາມເຊົ້າໆ ພີ່ນ້ອງເດີ. ນັ່ງລີ້ຊົນພຸມພີ່ນ້ອງ ລີ້ຊົນພຸມພີ່ນ້ອງເອີຍ ຈອບນົກເຂົາລົງກິນເຂົ້ານາຫວ່ານ. ນົກມາຢູ່ພີ່ນ້ອງ ເຮົາຍັງຢູ່ກົກໄມ້ພີ່ນ້ອງ. ຈອບນົກເຂົາກິນເຂົ້າ ນ້ຳແກງ ນ້ຳອອກແກງພີ່ນ້ອງເອີຍ. ນີ້ຄືໝາຍພີ່ນ້ອງ ໝາຍທີ່ເຮົາມາຈອບ ຈອບຍິງນົກ ນົກເຂົາໄພ ນົກເຂົາໃຫຍ່ ມີຮອດນົກອີຕຸ່ມນະພີ່ນ້ອງເອີຍ. ນົກອີຕຸ່ມກໍມາຄືກັນ. ທາງໜ້າເຮົານີ້ແມ່ນນ້ຳແກງຂຶ້ນມາແລ້ວພີ່ນ້ອງເອີຍ. ມື້ທີສາມມື້ນີ້ແລ້ວ ນ້ຳແກງນີ້ກໍໄດ້ ໄຮ່ນາຕາກ້ານີ້ເບິດແລ້ວພີ່ນ້ອງເອີຍ ຕາຍເບິດແລ້ວເຂົ້ານາຫວ່ານ. ເຂົ້າກຳລັງງາມ ໄຮ່ນາເຂົ້ານາຫວ່ານທີ່ເຮົາດັກນົກກະຢູ່ທາງໜ້າໜອງສານີ້ແຫຼະພີ່ນ້ອງເອີຍ. ເລີຍບ່ອນກົກຕານນະ ກະນ້ຳແກງຂຶ້ນພີ່ນ້ອງ. ຢູ່ກາງທົ່ງນາພີ່ນ້ອງເອີຍ. ນີ້ມີໝາຍ ມີໝາຍເບັດພ້ອມນີ້ ປາດໂທ້ ແຕ່ປາຄໍ່ໂຕບັກໃຫຍ່ຂຶ້ນມານີ້ກະບາບໆຢູ່ໃນໜອງເຂົາເຈົ້າພີ່ນ້ອງເອີຍ ບໍ່ແມ່ນໜອງເຮົາດອກ. ບັນຍາກາດຍາມເຊົ້າ ລົມເຢັນໆ ລົມພັດນ້ຳແກງ. ມື້ນີ້ເຫັນນົກເຂົາແດງລົງສອງໂຕພີ່ນ້ອງເອີຍ. ຜົນງານລອບເຊົ້າຫວ່າງກີ້ນີ້ພີ່ນ້ອງ ກຳລັງໄດ້ສອງແຕ້ມ ມີນົກອີຕຸ່ມກັບນົກຫຍັງ ນົກບູວິງບໍ່ພີ່ນ້ອງ ນົກອີຕຸ່ມກັບນົກບູວິງ. ນີ້ນົກອີຕຸ່ມພີ່ນ້ອງ ໄດ້ນົກອີຕຸ່ມໂຕໜຶ່ງ ນົກບູວິງໂຕໜຶ່ງ. ສ່ວນເບື້ອງນັ້ນແມ່ນພານບອດກັບພານໝີ ເພິ່ນລົງໄປຈອບຢູ່ສ່ວນເບື້ອງນັ້ນພີ່ນ້ອງ. ຈັກໜ່ອຍກໍຊິອອກມາສົມທົບກັນວ່າໃຜໄດ້ຈັກແຕ້ມ ຈັກແຕ້ມເນາະພີ່ນ້ອງ. ທຸກຄົນມາ ຕອນເຊົ້າຂອງວັນຄານ ຫຼັງຈາກທີ່ອອກລ່າລຽບຮ້ອຍແລ້ວ ໄປຫາເບິ່ງນົກລົງກິນເຂົ້ານາຫວ່ານພີ່ນ້ອງ. ດຽວມາສະຫຼຸບຄລິບ ສະຫຼຸບເບິ່ງວ່າ ເຮົາໄດ້ຈັກແຕ້ມເນາະພີ່ນ້ອງເນາະ ມື້ນີ້ເນາະ. ຜົນງານຂອງເຊົ້າວັນອັງຄານ ພານໝີກັບພານບອດຈັດໜັກເພິ່ນວ່າ. ເອົາ ໂຊຜົນງານດູ ພານໝີ. ຈັດໄປ ສາຍລ່າຫາກິນແຄມບ້ານ. ບໍ່ວິ້ງແມ່ບໍ່ຫັ້ນ? ບໍ່ວິ້ງແມ່ບໍ່ຈັກ. ສາຍຍາບໍ່ວິ້ງແມ່ 007 ໂຕແມ່ຄືຊິແມ່ນ 008. ສະຫຼຸບແຕ້ມພີ່ນ້ອງ ຕາມພາບບອກເລີຍ. ຍັງອີກແຕ້ມໜຶ່ງກຳລັງມານຳຫຼັງ ຍັງໄປນຳຢູ່ນີ້. ຝາກກົດໄລກົດແຊແດ່ເດີພີ່ນ້ອງເດີ. ພານບ້ານນອກ ຫາກິນແບບທຳມະຊາດ ນ້ຳແກງຂຶ້ນ ເພິ່ນພາກັນໄປເລາະ. ສະບາຍດີ.